ໃສ. ຂ້າພະເຈົ້າຈະອະທິບາຍໃຫ້ຟັງເລີຍວ່າ ລາວລີກກໍໝາຍຄວາມວ່າເຕະບານຂອງລາວ ເຈົ້າ ແຕ່ໃນນັ້ນຈະແບ່ງອອກເປັນລະດັບ ກ ລະດັບ ຂ. ແມ່ນແລ້ວ. ລະດັບ ກ ກໍຄືການແຂ່ງຂັນເຕະບານປະຈຳປີເນາະ. ໝາຍຄວາມວ່າລາວລີກນີ້ມັນຈະມີຢູ່ສອງຢ່າງ, ໜຶ່ງກໍຄືຊິງຂັນຂອງສະຫະພັນ, ໝາຍຄວາມວ່າຂອງສະຫະພັນນີ້ຈະແມ່ນຊິງຂັນວັນຊາດ ເຈົ້າ ໃນແຕ່ລະປີແມ່ນບໍລິສັດເບຍລາວເປັນຜູ້ໃຫ້ການສະໜັບສະໜູນ, ເຊິ່ງໃນປີຜ່ານມາບໍ່ໄດ້ຈັດເນາະ ເນື່ອງຈາກວ່າຕ້ອງຫຼີກທາງໃນການກະກຽມສູ່ຊີເກມຄັ້ງທີ 25 ແຕ່ວ່າເທື່ອນີ້ມາແລ້ວ, ຕອນນີ້ກໍກຳລັງມີການຈັດການແຂ່ງຂັນ, ເຊິ່ງໃນມື້ນີ້ພວກເຮົາກໍຈະມີສຳພາດພິເສດ ແມ່ນແລ້ວ ຂອງບັນດາທີມທີ່ກະກຽມເຂົ້າສູ່ລາວລີກ, ແຕ່ວ່າກອງປະຊຸມໃນວັນພະຫັດທີ່ຜ່ານມາທີ່ກະກຽມເພື່ອຈະຈັດລາວລີກນັ້ນ ແມ່ນໄດ້ມີສອງທີມທີ່ຂໍອະນຸຍາດຖອນອອກໄປ. ເພາະວ່າຄືກ່ອນໜ້ານີ້ ເຈົ້າ ກ່ອນຈະເລີ່ມແຂ່ງຂັນ ແມ່ນເພິ່ນກໍບອກມາວ່າມີ 10 ສະໂມສອນ ກິລາ, ແຕ່ມາຮອດປັດຈຸບັນນີ້ ພວກເຮົາໄດ້ຝຶກແອບເປັນສອງຄາບເຊົ້າແລງເນາະ. ນັກກິລາສ່ວນຫຼາຍແລ້ວນີ້ຈະເປັນນັກກິລາໃໝ່ບໍ່ ຫຼືວ່າເປັນນັກກິລາເກົ່າທີ່ວ່າເຄີຍລົງແຂ່ງຂັນຜ່ານມາແລ້ວ? ສຳລັບນັກກິລາທີ່ປະກອບກັບທີມກອງທັບປະຊາຊົນລາວນີ້ ສ່ວນຫຼວງຫຼາຍແລ້ວແມ່ນນັກກິລາແມ່ນໃບໜ້າໃໝ່ເນາະ, ຈຳນວນໜຶ່ງແມ່ນນັກກິລາເກົ່າທີ່ຍັງເຫຼືອ, ນັກກິລາເກົ່າແທ້ໆ ແລ້ວກະພວກເຮົາມັນໝົດອາຍຸແລ້ວ ພວກເຮົາໄດ້ຊອກວຽກໃໝ່ໃຫ້ເຂົາເຈົ້າ. ຄວາມກົດດັນຂອງການແຂ່ງຂັນລາວລີກປີນີ້ກະມີສິ່ງທີ່ກົດດັນຫຼາຍພໍສົມຄວນ ເພາະວ່າທີມເຮົາແມ່ນທີມອ້າຍນ້ອງໃໝ່ທີ່ມາປະກອບທີມ ແລະ ທີມທີ່ເປັນຕາໜ້າກົວກໍແມ່ນທີມຄົມມະນາຄົມເນາະ ເພາະວ່າທີມຄົມມະນາຄົມເປັນທີມໜຶ່ງທີ່ສັງກັດຢູ່ໃນລະດັບຊາດຫຼາຍພໍສົມຄວນເນາະ. ທີມພວກເຮົາກໍມີຈຳນວນໜຶ່ງນ້ອຍໆ ແຕ່ເຖິງແນວໃດເຮົາກໍຊິເຮັດໃຫ້ດີ ແຕ່ເຖິງແນວໃດພວກເຮົາກໍຈະພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ຄວາມສາມາດມີ. ຢາກຝາກເຖິງປະຊາຊົນເນາະ ນັກຮົບທີ່ຢູ່ທ້ອງຖິ່ນຕ່າງໆ ຈົ່ງໃຫ້ເປັນກຳລັງໃຈກັບທີມກອງທັບທີ່ຈະລົງແຂ່ງຂັນໃນລາວລີກໃນວັນທີ 20 ຊິມາຮອດນີ້ເນາະ. ນາທີແລ້ວເຮົາຈັ່ງມາເຂົ້າກັບບານເນາະ ເຂົ້າກັບບານນີ້ກໍບໍ່ປຸ້ນໄດ້ເປັນວົງມົນສອງຈຸ ເຮົາແບ່ງເຮັດແນວໃດເຮົາຊິບຸກໄວ ບຸກຄູ່ຕໍ່ສູ້ໄວ. ທາງຄູຝຶກເຮົາມີການວາງແຜນແນວໃດ ເພື່ອວ່າຈະມີການຝຶກຊ້ອມໃຫ້ນັກກິລາກອງທັບຂອງພວກເຮົາແຂງແກ່ງຂຶ້ນ ເພື່ອຈະໄປພົບກັບທີມທີ່ຈະມາເຖິງ? ອັນທີໜຶ່ງເນາະ ພວກເຮົາໄດ້ກະກຽມ ໜຶ່ງແມ່ນກະກຽມກັບທາງດ້ານກຳລັງເນາະ ຕໍ່ມາແລ້ວແມ່ນທາງດ້ານຍຸດທະວິທີ ເຕັກນິກຍຸດທະວິທີນີ້ແຫຼະ ເພື່ອໃຫ້ພັດທະນາຂຶ້ນທາງດ້ານເຕັກນິກຍຸດທະວິທີການບຸກ ແລະ ການຮັບ ໃຫ້ນັກກິລາເຮົາມີຄວາມຄ່ອງໂຕເນາະ ເຮົາໄດ້ພັດທະນາ ໄດ້ເອົາເຕັກນິກໃໝ່ໆເຂົ້າມາພັດທະນາໃຫ້ນັກກິລາເຮົາໄດ້ມີການເໜັງຕີງໄວໆ ແລ້ວກໍອອກບານໄວ ເພື່ອເອົາຊະນະຄູ່ຕໍ່ສູ້ຫັ້ນແຫຼະ. ແຕ່ຊ່ວງໄລຍະນີ້ເຮົາກໍຮູ້ວ່າທີມເຮົາເປັນຮອງເນາະ ທາງດ້ານເຕັກນິກ ແລ້ວກໍອາຍຸກໍຢູ່ໃນລະດັບທີ່ວ່າສູງ ແລ້ວກໍຄວາມອ່ອນຕົວຄ່ອງໂຕນະ ມັນຈະບໍ່ດີປານໃດເນາະ ກະໂຕຢາກແຂງສຳລັບນັກກິລາພວກເຮົານະ ແຕ່ວ່າເຮົາກໍຈະໄດ້ພັດທະນາແອບເອົາ. ຄືໄດ້ຍິນວ່ານັກກິລາໃນລີກ ໃນກອງທັບນີ້ເນາະ ມີນັກກິລາທີມຊາດທີ່ຕິດທີມຊາດເຂົ້າຮ່ວມຢູ່ນຳ ແລ້ວຈາກຈຸດນີ້ ທ່ານເບິ່ງເຫັນລູກທີມທີ່ວ່າແຂ່ງຂັນມາແລ້ວ ຈະເຫັນຈຸດໃດແດ່ທີ່ວ່າຍັງບໍ່ທັນໄດ້ເຂົ້າກັນບໍ່ ແລ້ວມີວິທີແນວໃດເພື່ອຈະປັບໃຫ້ເລື່ອງຂອງການຫຼິ້ນຕ່າງໆເຂົ້າກັນ? ສຳລັບການປັບປຸງເຮົາເນາະ ດຽວນີ້ແມ່ນການປະສານງານລະຫວ່າງກອງກາງກັບກອງໜ້າ ຍັງບໍ່ທັນຄ່ອງໂຕປານໃດເນາະ ສຳລັບທີມເຮົາ ເພາະວ່າການຖືກທີມຊາດສ່ວນຫຼາຍຂອງເຮົາກໍແມ່ນທາງຫຼັງເນາະ ທາງຫຼັງກັບມືປະຕູ ສະນັ້ນຈຳນວນຖືກທີມຊາດເຮົາກໍນ້ອຍ ນ້ອຍກວ່າທີມອື່ນ. ຍົກຕົວຢ່າງຄືຄົມມະນາຄົມນີ້ຖືກກັນ 10 ປາຍຄົນ ແລະ ການຝຶກແອບເຂົາເຈົ້າໄລຍະຍາວເຂົາກໍຈະດີກວ່າເຮົາເນາະ ແລະ ອາຍຸທີມຂອງເຂົາກໍຢູ່ໃນລະດັບຕ່ຳເນາະ ລະດັບໜຸ່ມ ແລະ ເຂົາກໍມີອະນາຄົດຍັງໄກຢູ່ທີມເຂົາ. ຈຸດເດັ່ນຂອງກິລາກອງທັບນີ້ວ່າ ສ່ວນຫຼາຍເຮົາມີ ຈຸດເດັ່ນຂອງເຮົາແມ່ນການໂຕ້ກັບໄວເທົ່ານັ້ນ ອາໄສໄດ້ປຽບໝູ່. ເລື່ອງການປະສານງານກັບຄວາມຄ່ອງໂຕເຮົາກໍຍັງບໍ່ທັນດີປານໃດ ເພາະວ່າເຕັກນິກພື້ນຖານເຮົາບໍ່ດີເນາະ ຍັງຂາດໂຕນີ້. ຄວາມໝັ້ນໃຈກໍບໍ່ຮ້ອຍປານໃດ ເພາະວ່າໄລຍະເກັບໂຕມັນຈໍ້ ມັນສັ້ນ ແລ້ວກໍມີນັກເຕະໃໝ່ຫຼາຍ ຂຶ້ນມາຈາກຊາຍຄໍ. ມີຄວາມພ້ອມກໍປະມານ 70-80 ເປີເຊັນ ມັນບໍ່ສົມບູນ ເພາະວ່າເວລາອັນຈະຈໍ້ເພິ່ນແຈ້ງມາສັ້ນໆນັ້ນນະ. ພາຍຫຼັງທີ່ມີການຝຶກຊ້ອມກັບໝູ່ໆເພື່ອນໆເນາະ ເຫັນໄດ້ເຖິງຈຸດເດັ່ນ ຫຼືວ່າເຫັນໄດ້ເຖິງການຫຼິ້ນເປັນແນວໃດ? ອີງຕາມການຫຼິ້ນຂອງທີມສະໄຕກອງທັບ ກໍແມ່ນອາໄສພະລະກຳລັງມາເປັນຫຼັກ ເພາະວ່າຖ້າຊິໄປທຽບໃສ່ກັບ ທີມອື່ນ ເວົ້າເລື່ອງເຕັກນິກກໍມີບໍ່? ມີ ເລື່ອງມີ ຕ່າງແຕ່ວ່າເລື່ອງພວກເຮົາຈະໃຊ້ພະລະກຳລັງ ເນັ້ນພະລະກຳລັງທຸກໆຄາບທີ່ຊ້ອມ ເຈົ້າ. ແລ້ວຢ້ານທີມໃດເປັນພິເສດ? ປະເພດຢ້ານນີ້ເຮົາອາດຈະບໍ່ຢ້ານເນາະ ເພາະວ່າສີ່ທີມຢູ່ລາວເຮົານີ້ອາດຈະແມ່ນສູສີກັນ ຕ່າງແຕ່ວ່າຖ້າທີມໃດມີພະລະກຳລັງເໜືອກັນ ແລ້ວກະທີມນັ້ນອາດຈະມີໄດ້ປຽບ. ຄິດວ່າພ້ອມແລ້ວທີ່ຈະລົງແຂ່ງຂັນກັບລາວລີກ ທຸກໆທີມທີ່ເຂົ້າຮ່ວມ ພ້ອມແລ້ວ. ເຈົ້າ ແລະນັ້ນກໍຄືການກະກຽມ